ສະບາຍດີ FC ທຸກຜູ້ທຸກຄົນ ເພື່ອນມິດທີ່ຮັກແພງເນາະ ທີ່ຕິດຕາມບ່າວນ້ອຍ FC ຂອງບ່າວນ້ອຍ. ມື້ນີ້ບ່າວນ້ອຍກະຖືໂອກາດມາຍ່າງຫຼິ້ນຍ່າງທ່ຽວເນາະ. ນີ້ຈຸດທີ່ບ່າວນ້ອຍຢືນຢູ່ນີ້ກໍເປັນສວນປະຕູໄຊເນາະ ເປັນສວນປະຕູໄຊ. ດຽວບ່າວນ້ອຍຈະໃຫ້ເບິ່ງພາບລວມໆເນາະ. ຄືດ້ານຫຼັງຂອງບ່າວນ້ອຍກໍເປັນອະນຸສາວະລີປະຕູໄຊເນາະ. ກໍຖືວ່າສະຖານທີ່ແຫ່ງນີ້ກໍຖືວ່າເປັນແຫຼ່ງທ່ອງທ່ຽວ ຈຸດເຊັກອິນແລນມາກທີ່ນັກທ່ອງທ່ຽວເວລາເດີນທາງມາທ່ອງທ່ຽວນະຄອນຫຼວງ ກໍຈະເດີນທາງມາຖ່າຍຮູບໃນສະຖານທີ່ແຫ່ງນີ້. ຖືວ່າເປັນແລນມາກທີ່ຢູ່ໃຈກາງນະຄອນຫຼວງວຽງຈັນ. ຖືວ່າເປັນອີກໜຶ່ງແຫຼ່ງທ່ອງທ່ຽວທີ່ນັກທ່ອງທ່ຽວໃຫ້ຄວາມສົນໃຈເນາະ. ດຽວບ່າວນ້ອຍຈະພາເລາະເບິ່ງພາບບັນຍາກາດທາງດ້ານຫຼັງຂອງບ່າວນ້ອຍເນາະ. ກໍແລງໆແນວນີ້ກໍຖືວ່ານັກທ່ອງທ່ຽວ ບໍ່ວ່າທັງພາຍໃນ ແລະ ຕ່າງປະເທດ ກໍຈະມາຍ່າງອອກກຳລັງກາຍ ແລະ ມາທ່ຽວຊົມນ້ຳພຸເນາະ. ເພິ່ນກໍເປີດນ້ຳພຸເນາະ. ຖືວ່າເປັນອີກໜຶ່ງສີສັນໜຶ່ງທີ່ດຶງດູດນັກທ່ອງທ່ຽວ. ເວລາເດີນທາງກາຍໄປກາຍມາ ກໍຈະເຫັນເພິ່ນເປີດນ້ຳພຸໃນຊ່ວງເວລາ 5 ໂມງຫາ 7-8 ໂມງແລງນີ້ແຫຼະ. ຖືວ່າເປັນຊ່ວງທີ່ອາກາດດີ ແລ້ວກະບໍ່ຮ້ອນເກີນໄປເນາະ. ເອົາເປັນວ່າໄປຕິດຕາມເບິ່ງພາບບັນຍາກາດທາງດ້ານຫຼັງຂອງບ່າວນ້ອຍ ພ້ອມໆກັບບ່າວນ້ອຍເລີຍ. ຖືວ່າໃນຊ່ວງນີ້ກໍເປັນໄລຍະການທ່ອງທ່ຽວທີ່ວ່າໜ້າສົນໃຈຫຼາຍທີ່ສຸດເນາະ ເພາະວ່າເປັນຊ່ວງລະດູຝົນ ແຕ່ອາກາດກໍມີຄວາມສົດຊື່ນ. ນັກທ່ອງທ່ຽວສ່ວນໃຫຍ່ກໍຈະມັກເດີນທາງມາໃນວັນເສົາວັນທິດ ຊຶ່ງມື້ນີ້ກໍເປັນວັນພຸດເນາະ ທີ່ວ່າເປັນໂອກາດດີທີ່ບ່າວນ້ອຍກໍບໍ່ໄດ້ໄປໃສ ກໍເດີນທາງມາຍ່າງອອກກຳລັງກາຍ ຫຼືວ່າຊົມຄວາມສວຍງາມຂອງນ້ຳພຸເນາະ. ກໍຖືວ່າເປັນການຜ່ອນຄາຍ ເປັນການທ່ອງທ່ຽວຢູ່ໃນຕົວເມືອງຂອງນະຄອນຫຼວງວຽງຈັນເນາະ. ຖືວ່າເປັນອີກໜຶ່ງບັນຍາກາດຊິວໆເນາະ ຖືວ່າເປັນພາບບັນຍາກາດທີ່ວ່າດີຫຼາຍ. ສຳລັບສະຖານທີ່ບໍລິເວນດ້ານນີ້ກໍຖືວ່າຍາມເພິ່ນມີກິດຈະກຳ ເພິ່ນກໍຈະມາຈັດກິດຈະກຳໃນບໍລິເວນນີ້ເນາະ. ຊຶ່ງແບັກກຣາວທາງຫຼັງກໍເປັນສວນປະຕູໄຊ ເປັນປະຕູໄຊເນາະ. ຖືວ່າເປັນພາບທີ່ມີຄວາມສວຍງາມຫຼາຍ. ປະຕູໄຊຖືວ່າເປັນແຫຼ່ງທ່ອງທ່ຽວແລນມາກທີ່ສຳຄັນ ທີ່ວ່ານັກທ່ອງທ່ຽວກາຍໄປກາຍມາກໍມັກມາຖ່າຍຮູບເນາະ. ໂດຍສະເພາະນັກທ່ອງທ່ຽວຊ່ວງນີ້ ເວົ້າເລື່ອງການທ່ອງທ່ຽວໃນໄລຍະ 6 ເດືອນຕົ້ນປີ 2026 ນີ້ ກະນັກທ່ອງທ່ຽວຖືວ່າເພີ່ມຂຶ້ນຕາມລຳດັບເນາະ. ຖືວ່ານັກທ່ອງທ່ຽວທີ່ເຮົາເຫັນສ່ວນຫຼາຍກໍເປັນນັກທ່ອງທ່ຽວຈີນ, ນັກທ່ອງທ່ຽວຫວຽດນາມ ແລ້ວກໍໂຊນເອີຣົບ ແລ້ວກໍນັກທ່ອງທ່ຽວໄທ. ແຕ່ຕາມຕົວເລກເພິ່ນຄຳນວນອອກມາແລ້ວ ກໍຖືວ່ານັກທ່ອງທ່ຽວໄທມີຕົວເລກທີ່ສູງກວ່າເນາະ. ແຕ່ໃນຄວາມເປັນຈິງກໍຖືວ່າສ່ວນຫຼາຍກໍຈະເຫັນນັກທ່ອງທ່ຽວຈີນຫຼາຍກວ່າ. ຖືວ່າບັນຍາກາດໃນໄລຍະນີ້ກຳລັງຕາເວັນໃກ້ຈະລັບຂອບຟ້າເນາະ. ເຮົາຈະເຫັນແສງສີທອງຍັງສ່ອງປະກາຍທາງເບື້ອງສຳນັກງານນາຍົກລັດຖະມົນຕີເນາະ. ຖືວ່ານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດກໍເລີ່ມທະຍອຍມາເນາະ. ຊຶ່ງເຮົາບໍ່ສາມາດເຂົ້າໄປໃກ້ເນາະ ເພາະວ່າເພິ່ນເປີດສຽງເພງເນາະ ຊຶ່ງວ່າເປັນເພງທີ່ວ່າມີລິຂະສິດ. ບ່າວນ້ອຍກໍຈະຢືນຢູ່ຫ່າງໆເນາະ ແລ້ວກໍບັນລະຍາຍເອົາ. ເວົ້າເລື່ອງການທ່ອງທ່ຽວຖືວ່າເປັນອີກໜຶ່ງນິມິດໝາຍທີ່ດີ ເພາະວ່າລາວເຮົາກໍເລີ່ມໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວສາກົນຫຼາຍຂຶ້ນເນາະ. ຫຼາຍກຸ່ມຄົນ ຫຼາຍໂຊນຂອງນັກທ່ອງທ່ຽວກໍມີເປົ້າໝາຍເດີນທາງມາຢ້ຽມຢາມ ມາສຳຜັດນະຄອນຫຼວງວຽງຈັນເນາະ. ກໍຖືວ່ານັບມື້ນັບຫຼາຍຂຶ້ນ. ເວົ້າເລື່ອງການທ່ອງທ່ຽວຢູ່ນະຄອນຫຼວງວຽງຈັນ ກໍຖືວ່າໃນໄລຍະຫຼັງໆກໍມີຄວາມຄຶກຄື້ນຫຼາຍເນາະ. ຖືວ່າທັງເບື້ອງຄະນະຮັບຜິດຊອບທາງອັນນັ້ນ ຫຼືວ່າການນຳລັດຖະບານເຮົາກໍສົ່ງເສີມເຕັມທີ່ໃນການດຶງດູດນັກທ່ອງທ່ຽວ, ສ້າງກິດຈະກຳທາງດ້ານການທ່ອງທ່ຽວຫຼາຍໆກິດຈະກຳຂຶ້ນມາ, ບໍ່ວ່າຈະເປັນການສົ່ງເສີມການທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດຕ່າງໆ. ຊຶ່ງໃນທ້າຍປີ 2026 ນີ້ກໍຖືວ່າມີອີກຫຼາຍກິດຈະກຳທີ່ສຳຄັນທີ່ຈະເປັນການສົ່ງເສີມການທ່ອງທ່ຽວ, ດຶງດູດການທ່ອງທ່ຽວຄຽງຄູ່ກັບການສົ່ງເສີມອະນຸລັກຮີດຄອງປະເພນີວັດທະນະທຳອັນດີງາມເນາະ. ນັ້ນກໍແມ່ນບຸນນະມັດສະການພະທາດຫຼວງ ກໍຈະຈັດຂຶ້ນໃນທ້າຍປີ ຫຼືວ່າຢູ່ໃນລະຫວ່າງຕົ້ນເດືອນ 11 ເນາະ, ເດືອນ 11 ສາກົນເນາະ. ກ່ອນບຸນນະມັດສະການພະທາດຫຼວງກໍມີບຸນ ອອກພັນສາປະວໍລະນາ ກໍຄືບຸນຊ່ວງເຮືອທ່າພະຈັນ ຖືວ່າເປັນກິດຈະກຳທາງວັດທະນະທຳ ກິດຈະກຳທາງຮີດຄອງປະເພນີທີ່ດີງາມທີ່ສືບທອດກັນມາແຕ່ບູຮານນະການເນາະ. ດຽວບ່າວນ້ອຍຈະໃຫ້ເບິ່ງພາບບັນຍາກາດນັກທ່ອງທ່ຽວ ແລ້ວກໍພາບບັນຍາກາດລວມໆ ການສະແດງນ້ຳພຸລະບຳຢູ່ທີ່ສວນປະຕູໄຊເນາະ. ພາບທີ່ຢູ່ທາງໜ້າກໍຄືກະແລັມເນາະ ກະແລັມ ເພິ່ນຂາຍຈອກເທົ່າໃດ? ບໍ່ໄດ້ຂາຍເດີ ແຈກຟຣີ. ແຈກຟຣີຫວາ? ໂດຍ ແມ່ນແລ້ວ. ສະນັ້ນບ່າວນ້ອຍຂໍຈອກໜຶ່ງເດີ. ເຈົ້າ ມາເດີ ມາເດີ. ນີ້ຖືວ່າລູກຄ້າຫຼາຍເນາະ. ອັນນີ້ກໍຮຽນເໝືອນກັນ ໄປຕັ້ງຂາຍຄົນຫຼາຍ. ກະແລັມຮ້ານຫຍັງນີ້? ຮ້ານຢູນາ ຢູນາຫວາ? ອັນນາ. ອັນນາ. ໂດຍ. ອັນນີ້ທຸລຽນ ມີໃຜເອົາບໍ່? ອັນນາ ອໍ. ກະແລັມອັນນາ. ເນາະ ກໍຖືວ່າກະແລັມເນາະ. ເຮົາມີຈັກລົດກະແລັມນີ້? ມີຈັກລົດຊາດ? 13 ລົດເດີ. 13 ລົດ. ແຕ່ບໍ່ໄດ້ເອົາມາເບິດທຸກລົດ. ແຕ່ເພິ່ນບໍ່ໄດ້ເອົາມາເບິດທຸກລົດເນາະ. ທຸລຽນຜູ້ໃດເນາະ? ທຸລຽນໃຜອີກເນາະ? ມັກທຸລຽນບໍ່? ເອົາໃຫ້ເພິ່ນ. ກໍຖືວ່າມື້ນີ້ເພິ່ນສະໜັບສະໜູນກະແລັມເນາະ ຖືວ່າເນື່ອງຈາກວ່າມີການຕ້ອນຮັບທັບນັກກິລາເນາະ ຢູ່ທີ່ສວນປະຕູໄຊ ກະແລັມອັນນາເພິ່ນກໍມາ ຊາຂຽວຂອງໃຜລູກ? ມາມີສ່ວນຮ່ວມໃນການ ຍັງແຕ່ຊາຂຽວເດີກັບທຸລຽນ. ໃຫ້ຜູ້ຄົນໄດ້ກິນ ເດີ. ເອົາຊາຂຽວ. ເອົາຊາຂຽວໃຜ? ຊາຂຽວພຸ້ນນະ. ອັນນີ້ກໍຖືວ່າລູກໆຫຼານໆເນາະ ເພິ່ນກໍມາລຽນຄິວເລີຍ. ກະທຸລຽນແທ້. ຖືວ່າປ້ານ້ອຍກະມາຢືນລໍຄິວກະແລັມນຳເພິ່ນເນາະ ຢາກຊີມລົດຊາດໜ້ອຍໜຶ່ງ ຢາກຊີມລົດຊາດໜ້ອຍໜຶ່ງ ກະແລັມຂອງອັນນາ ເພິ່ນວ່າ ໂອ້ ເພິ່ນວ່າມື້ນີ້ເພິ່ນໃຈດີ. ເນາະ ກະແລັມ ໄອສະຄຣີມ ເພິ່ນວ່າໄອສະຄຣີມອັນນາ ເພິ່ນວ່າ ອັນນາ ເພິ່ນວ່າມີ 13 ລົດຊາດ ເພິ່ນວ່າ ແຕ່ມື້ນີ້ເພິ່ນເອົາມາບໍ່ເບິດເນາະ ກໍເອົາມາປະມານເຈັດແປດລົດຊາດນີ້ແຫຼະ. ເບິດແລ້ວທຸລຽນ ຄົນບໍ່? ຖືວ່າບັນຍາກາດທີ່ສວນປະຕູໄຊ ຄວາມກຳລັງສວຍງາມເນາະ ຕາເວັນກຳລັງຈະລັບຂອບຟ້າ ແສງສີທອງສາດສ່ອງເນາະ ພໍ່ແມ່ພີ່ນ້ອງ. ຖືວ່າບໍລິເວນອ້ອມຮອບກໍມີຄວາມສວຍງາມ ຖືວ່າຢູ່ທີ່ສວນນ້ຳພຸ ເພິ່ນກໍມີການເປີດນ້ຳພຸເຕັ້ນລະບຳເນາະ ຖືວ່າເປີດປະສານກັບສຽງເພງລາວເນາະ ຖືວ່າມີຄວາມສະໜຸກສະໜານ ເບີກບານມ່ວນຊື່ນ ຫຼືວ່າ ນີ້ກໍຄືພາບບັນຍາກາດລວມໆເນາະ ເຮົາກໍຈະເຫັນ BRT ເພິ່ນກໍຈະຍັງແລ່ນບໍລິການມວນຊົນເນາະ ຊ່ວງນີ້ເພິ່ນກໍຍັງໃຫ້ບໍລິການຂີ່ຟຣີເນາະ. ກໍອາດຈະເດີນທາງໃກ້ໆ ຕາມສາຍທາງຂອງເພິ່ນ ເພິ່ນກໍສາມາດຂຶ້ນໄດ້ເນາະ. ເພິ່ນກໍມີຫຼາຍສະຖານີ ຫຼາຍສາຂາລົງ ທີ່ວ່າໃກ້ສຳນັກງານຫ້ອງລາຫ້ອງການ. ເອົາ ເຮົາມາເບິ່ງ ມາລຸ້ນທີ່ຢູ່ທີ່ກະແລັມກັນນຳກັນເນາະ ວ່າ ຖືວ່າກໍມື້ນີ້ຂາຍດີເນາະ. ເອົາໃຫ້ແມ່ຂອງລູກແດ່. ຂາຍດີເພິ່ນວ່າ ຂາຍດີ ຂາຍດີມື້ນີ້. ຖືວ່າບັນຍາກາດໂດຍລວມກະຊຸ່ມເຢັນເນາະ ຖືວ່າຕອນນີ້ກະອາກາດມີຄວາມສວຍງາມເນາະ. ຕອນນີ້ບ່າວນ້ອຍກະຢືນຢູ່ກ້ອງປະຕູໄຊເນາະ ກະຖືວ່າທາງດ້ານລຸ່ມກໍມີຄວາມສວຍງາມເນາະ ມີການເອຍ້ອງດ້ວຍລວດລາຍລາວ ແລ້ວກະສິລະປະທາງດ້ານວັນນະຄະດີເນາະ ຖືວ່າເປັນເລື່ອງລາວທາງວັນນະຄະດີ ຫຼືວ່າກ່ຽວພັນກັບພຸດທະສາສະໜາ ສາສະໜາຕ່າງໆເນາະ. ດຽວບ່າວນ້ອຍຈະພາຍ່າງໄປເບິ່ງອີກດ້ານໜຶ່ງຂອງສວນປະຕູໄຊເນາະ ເບື້ອງຖະໜົນລ້ານຊ້າງ. ຖືວ່າຄ່ຳໆກວ່ານີ້ເຮົາກໍຈະໄດ້ຍິນສຽງນົກແອ່ນເນາະ ຝູງນົກແອ່ນກໍຈະບິນມາເຂົ້າລັງເນາະ ຊຶ່ງມັນ ຝູງນົກແອ່ນກໍຈະນອນແຖວກ້ອງໆນີ້ແຫຼະ ຈະນອນແຖວກ້ອງ ຖືວ່າຈະເຕັມແຕ່ຝູງນົກແອ່ນແຫຼະບໍລິເວນນີ້. ການມາຢ້ຽມຢາມ ຫຼືວ່າທ່ອງທ່ຽວປະຕູໄຊຄັ້ງນີ້ຂອງບ່າວນ້ອຍ ກະບ່າວນ້ອຍກໍຈະບໍ່ໄດ້ຂຶ້ນເທິງເນາະ ເພາະວ່າເປັນຊ່ວງເວລາທີ່ເພິ່ນປິດໃຫ້ການໃຫ້ບໍລິການເນາະ ຄືວ່າເບິດໂມງນັ້ນແຫຼະ ເບິດໂມງໃນການບໍລິການກໍບໍ່ສາມາດຂຶ້ນໄດ້ ພຽງແຕ່ຈະໃຫ້ເບິ່ງທ່ຽວບໍລິເວນອ້ອມຮອບຂອງປະຕູໄຊດ້ານໜ້າ ແລະກະດ້ານຫຼັງ ແລະກະດ້ານລຸ່ມເທົ່ານີ້ເນາະ. ຄືວ່າຕອນນີ້ເຮົາກໍຍ່າງມາຢູ່ທີ່ເບື້ອງຖະໜົນລ້ານຊ້າງເນາະ ຖະໜົນລ້ານຊ້າງກໍຈະທອດຍາວໄປຈົນສຸດຈົນຮອດຫໍຄຳສຳນັກງານປະທານປະເທດເນາະ. ຖືວ່າກະສຽງລົດໂຮງໝໍເນາະ ລົດໂຮງໝໍກໍແລ່ນຕາມຖະໜົນ ອາດຈະນຳສົ່ງຄົນເຈັບ ຫຼືວ່າຄົນປ່ວຍ. ດຽວບ່າວນ້ອຍຈະອວຍກ້ອງກັບຄືນມາຢູ່ທີ່ປະຕູໄຊເນາະ ກໍຖືວ່າສວຍງາມຫຼາຍ ເພາະວ່າຊ່ວງນີ້ກໍແດດຍັງສ່ອງໆເນາະ ແດດຍັງສ່ອງເຖິງ ກໍເຮັດໃຫ້ອອກເປັ່ງປະກາຍເນາະ ແຈ້ງສະຫວ່າງງາມຕາ. ນີ້ກໍແມ່ນນັກທ່ອງທ່ຽວຈີນເນາະ ເພິ່ນກໍມາທ່ຽວ. ດຽວບ່າວນ້ອຍຈະຫຍັບໄປອີກໜ້ອຍໜຶ່ງ. ຖືວ່າມື້ນີ້ກະເປັນອາກາດປອດໂປ່ງດີເນາະ. ປົກກະຕິຊ່ວງນີ້ຝົນຈະຕົກແລ້ວກະລິນແຫຼະເນາະ, ແຕ່ລະດູການກໍມີການປ່ຽນແປງ ຫຼືວ່າສະພາບອາກາດມີການປ່ຽນແປງ ເຮັດໃຫ້ມື້ນີ້ບໍ່ມີຝົນຕົກເນາະ. ອາກາດກໍຖືວ່າສົດຊື່ນ. ຕອນນີ້ເຮົາກໍໄດ້ຫຍັບອອກມາຢູ່ມຸມກວ້າງໆ ເພື່ອຈະເກັບພາບ ຫຼືວ່າຖ່າຍພາບງາມໆ ໃຫ້ FC ໃຫ້ທ່ານຜູ້ຊົມເບິ່ງ ແຟນຄລັບເບິ່ງເນາະ. ງາມແມ່ນບໍ່? ຖ້າງາມກໍຢ່າລືມກົດໄລ ກົດຕິດຕາມ ກົດແຊໃຫ້ບ່າວນ້ອຍແດ່ເດີ. ບ່າວນ້ອຍຈະໄດ້ມີກຳລັງໃຈ ແລະ ທັງເປັນການສົ່ງເສີມການຜະລິດ ຫຼືວ່າສ້າງຄລິບດີໆ ຄອນເທັນດີໆ ໃຫ້ FC ໃຫ້ທ່ານຜູ້ຊົມທາງບ້ານ ທັງພາຍໃນ ແລະ ຕ່າງປະເທດໄດ້ເຫັນ ຫຼືວ່າພໍ່ແມ່ປະຊາຊົນທີ່ຢູ່ຕ່າງປະເທດໄດ້ເບິ່ງໄດ້ຊົມ ກະເຫັນພາບບັນຍາກາດກໍຄິດຮອດບ້ານເກີດເມືອງນອນເນາະ. ນີ້ກໍຄືສີເຫຼືອງນີ້ແມ່ນລົດ BRT ເນາະ, BRT ຖືວ່າໃຫ້ບໍລິການມາກະເກືອບປີແລ້ວເນາະ, ເພາະວ່າເພິ່ນເລີ່ມໃຫ້ບໍລິການຕັ້ງແຕ່ເດືອນ 10 ທ້າຍເດືອນ 10 ປີ 2025 ມາຕອນນີ້ກໍຍັງເດືອນມິຖຸນາ ກໍຖືວ່າ 8-9 ເດືອນແລ້ວເນາະ, 8-9 ເດືອນແລ້ວ ຖືວ່າເກືອບເຂົ້າປີແລ້ວ. ຖືວ່າການບໍລິການເບື້ອງຕົ້ນກໍຍັງຢູ່ໃນໃຫ້ບໍລິການຂີ່ຟຣີຢູ່ເນາະ. ຖືວ່າປານນີ້ກໍແມ່ນພາບບັນຍາກາດລວມໆ ທີ່ບ່າວນ້ອຍພາມາເລາະຫຼິ້ນເລາະທ່ຽວຢູ່ທີ່ສວນປະຕູໄຊເນາະ. ຖືວ່າວັນພັກຜ່ອນຊິວໆເນາະ, ຖືວ່າເປັນການທ່ຽວເບົາໆ ບໍ່ໄດ້ທ່ຽວໜັກເນາະມື້ນີ້. ຖືວ່າທ່ຽວເບົາໆ ປ່ຽນບັນຍາກາດໜ້ອຍໜຶ່ງ ຈາກການເຮັດຫຼ້າເຮັດການ ຈາກການທຳງານເບິດມື້. ກໍຖືວ່າຫຼາຍມື້ແລ້ວບ່າວນ້ອຍບໍ່ໄດ້ອອກສ້າງຄອນເທັນ, ຖືວ່າມື້ນີ້ກໍໄດ້ອອກມາເນາະ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ທີ່ເປັນແຟນຄລັບ FC ຂອງບ່າວນ້ອຍ. ກໍຢ່າລືມກົດໄລກົດຕິດຕາມບ່າວນ້ອຍແດ່ເດີ. ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ປາດຖະໜາສິ່ງໃດສົມດັ່ງຄວາມມຸ່ງມາດປາດຖະໜາ, ເງິນຄຳຫຼັ່ງໄຫຼ, ນອນມື້ເຊົ້າເຂົ້າມື້ແລງ, ທານມື້ເຊົ້າເຂົ້າມື້ແລງ, ຈ່າຍມື້ເຊົ້າເຂົ້າມື້ແລງເນາະ ພໍ່ແມ່ພີ່ນ້ອງ. ທຸລະກິດ ຄ້າຂາຍລ່ຳລວຍຕ່າງໆ ເພີ່ມພູນຄູນສ້າງ. ພົບກັນໃໝ່ EP ໜ້າ ບາຍບາຍ. ຖືວ່າມື້ນີ້ເຮົາກໍໂຊກດີເນາະ ມາທ່ຽວປະຕູໄຊກໍໄດ້ມາເຫັນທັບນັກກິລາເຍົາວະຊົນຂອງລາວເຮົາເນາະ ທີ່ວ່າໄປແຂ່ງຢູ່ທີ່ ສສ ຫວຽດນາມເນາະ. ມື້ນີ້ເພິ່ນກໍເດີນທາງມາເນາະ ຖືວ່າເດີນທາງມາແຕ່ ສສ ຫວຽດນາມ ກໍຖືວ່າພິທີຕ້ອນຮັບກໍຈັດຂຶ້ນຢູ່ສວນປະຕູໄຊເນາະ. ຖືວ່າກໍເຕັມໄປດ້ວຍບັນຍາກາດທີ່ມີຄວາມຄຶກຄື້ນ ແລະກໍໜ້າສົນໃຈ.